ສື່ອ ມີຕູ້ ມີຫຍັງຕ່າງໆເນາະ ເອົາມາໃຫ້ຄົນຕາຍ ມີລົດຈັກ ທຸກສິ່ງທຸກຢ່າງ ເຂົາຄິດວ່າຜູ້ຕາຍເຂົາຊິໃຊ້ງານໄດ້ ຜູ້ຕາຍເຂົາຊິໄດ້ຫົ່ມໄດ້ນຸ່ງເນາະ. ອັນນີ້ ໂອ້ຍ ເປັນຕາເສຍດາຍ. ສິ່ງທີ່ມັນເປັນປະໂຫຍດ ສິ່ງທີ່ມັນໃຊ້ງານໄດ້ ເອົາໄປໃຫ້ຜູ້ທີ່ຍັງມີຊີວິດໃຊ້ໜ້າຈະດີ ຄິດວ່າດອກ. ພຸ້ນມີຮອດລໍ້ສຸກພຸ້ນ. ໂອ້ ຄັນເຮົາມີລົດເມືອນີ້ ເຮົາເອົາເມືອເລີຍນີ້ ລໍ້ນີ້. ໜ້າຈະບໍ່ມີວີໂກ້ ໜ້າຈະບໍ່ມີອັນນີ້ເນາະ ພໍໄດ້ຂີ່ເມືອເລີຍນີ້ ເອົາຄົນເມືອເລີຍນີ້ ບັງສຸກຸນເອົາເມືອເລີຍນີ້ ເອົາມາໃສ່ນີ້. ໂອ້ຍ ແຕ່ວ່າຄົນເຮົານີ້ ເອົາມາກໍມາຫົກຈັ່ງຊີ້ແຫຼະ ມັນເປັນເຫຼັກເສດ ມັນກໍບໍ່ເປື່ອຍບໍ່ເນົ່າຈັກເທື່ອ ສຸດທ້າຍມັນກໍຢູ່ນີ້ຕະຫຼອດໄປເນາະ. ມັນບໍ່ເກີດປະໂຫຍດຫຍັງ. ພຸ້ນ ມຸງສັງກະສີໃຫ້ຢ່າງງາມ ປູເຮືອນໃຫ້ຢ່າງດີ. ອັນນີ້ເປັນຄວາມເຊື່ອຂອງຄົນເນາະ ຄວາມເຊື່ອຜິດໆເດີ. ສະນັ້ນເຮົາ ຈົ່ງມີສະຕິມີປັນຍາໃຫ້ມັນດີກວ່ານີ້ ເພື່ອເຮົາຊິຕາສະຫວ່າງຂຶ້ນເນາະ. ມີສິນ ສະມາທິ ປັນຍາ ເຮົາຈະນິ່ງ ນິ່ງແລ້ວເຮົາຊິເຫັນຄວາມຈິງວ່າການທີ່ເຮົາເຮັດຈັ່ງຊີ້ ເຮົາຊິຄາຍ ເຮົາຊິເປີດຈິດເປີດໃຈ ແລະ ເຮົາກໍຊິພັດທະນາຈິດໃຈເຮົາໃຫ້ມັນດີກວ່າເກົ່າເນາະ. ພຸ້ນ ປູເຮືອນໃຫ້ຫຼັງບັກງາມໆນີ້. ໂອ້ຍ ເສຍດາຍບໍ່ໄດ້ເອົາລົດມາ ບໍ່ມີລົດນີ້ຊິຂົນເອົາເມືອເບິດນີ້. ພຸ້ນ ກະເບື້ອງພຸ້ນ ເອົາໄປເຮັດກຸຕິ ຊິບັງສຸກຸນເອົາເນາະ. ກໍບໍ່ເປັນຫຍັງ ຕອນຍາດໂຍມອະນຸໂມທະນາສາທຸນຳກັນ ເປັນບຸນເປັນກຸສົນເນາະ. ປ່າຊ້າເພິ່ນ ປ່າຊ້າບ້ານໃດນີ້? ບ້ານໃດກໍຊ່າງເນາະ. ອ້າວ ສາທຸ.